ເຈົ້າ ສະບາຍດີ. ລົງມາຈາກນາລັນກໍມາຮອດນາໂພເນາະ ຖືວ່າບ້ານນາໂພ ເມືອງວາປີ ແຂວງສາລະວັນ. ອັນນີ້ແມ່ນຊິພາມາເບິ່ງບ້ານນາໂພ ຖືວ່ານີ້ແມ່ນບ້ານທີ່ຂຶ້ນກັບທາງເມືອງນາລັນ. ນີ້ແມ່ນທາງຊິເຂົ້າເມືອບ້ານສຸດທິ. ຖືວ່າມາຈາກພູນາລັນ ກະຊິເອົາຄລິບໃນສ່ວນໜຶ່ງມາໃຫ້ພໍ່ແມ່ພີ່ນ້ອງຮັບເບິ່ງຮັບຊົມ. ຖືວ່າໃນລະດູແລ້ງນີ້ກະເສັ້ນທາງອາດຊິເປັນຂີ້ຝຸ່ນເນາະ ຫຼືວ່າຕົ້ນໄມ້ໃບຫຍ້າອາດຊິບໍ່ຂຽວງາມປານໃດ. ພຸ້ນແຫຼະ ບ້ານນາໂພນີ້ເປັນບ້ານໜຶ່ງທີ່ຂຶ້ນກັບເມືອງວາປີ. ນີ້ແມ່ນເຂດບໍລິເວນວັດເນາະ ວັດໜອງສອງຫ້ອງ ທີ່ມີຊື່ສຽງທາງດ້ານວັດທະນະທຳຂອງປະເພນີ ກໍຄືເພິ່ນກະກຽມບຸນທາດເຂົ້າເປືອກເນາະ ກໍຄືບຸນເດືອນ 3 ບຸນເຂົ້າຈີ່ແຫຼະ ຊື່ມັນແທ້ໆ ບຸນເຂົ້າຈີ່ເນາະ. ຈະໄດ້ຄົບງານແຕ່ມື້ວັນທີ 1 ທີ 2 ແຕ່ວັນທີ 31 ພີ້ແຫຼະ. ຈະຕິດຕາມມາດ້ວຍ ໃນຂອບບໍລິເວນນີ້ຈະມີສະໄລເດີ ສັດໝາກໂປ່ງເນາະ ບາງຄົນກໍໄດ້ມາຂາຍເຄື່ອງມາຫຍັງ ມານັ້ນແລ້ວ ກໍພໍຄຸ້ນເຄີຍກັນ ກໍຍິ້ມໃສ່ກັນທຳມະດາເນາະ ໃນສະໄລເດີນີ້. ນີ້ກໍແມ່ນບາງສ່ວນເນາະ ທີ່ວ່າໄດ້ມາຕັ້ງຮ້ານໄວ້ ບໍ່ທັນມາຂາຍເນາະ. ອັນນີ້ກໍຊິແມ່ນເສັ້ນທາງເພິ່ນເຮັດທາງແຫ່ພະແກ້ວ ແລ້ວຈະມີຕັ້ງຮ້ານຕັ້ງເຕັນເນາະ. ຖືວ່າມື້ນີ້ກໍເປັນມື້ວັນສຸກຂອງວັນທີ 29 ມີເຂົ້າມາຮອດວັດແລ້ວກໍເຈົ້າ ຈຸດໝາຍປາຍທາງກໍແມ່ນຊິເມືອ ຊິມີຂາຍຖ້ວຍຂາຍບ່ວງຂາຍໝໍ້ ຊິເມືອບ້ານສຸທິເດີ. ກະຂີ່ລົດໄປເລື້ອຍໆເນາະ ກັບຕາມໄປດ້ວຍປ້າຍບ້ານໜອງນາໂພ. ບ່ອນນີ້ກໍຊິແມ່ນເປັນບ່ອນເພິ່ນປະລົດ ແລ້ວກໍມີປ້ອມຍາມ. ຜູ້ຄົນຈະມາຫຼາຍໃນມື້ສຸດທ້າຍສ່ວນຫຼາຍເນາະ ຈະມີລຳເລື່ອງ ມີວົງດົນຕີ. ອັນຄົວຫ້ວຍຍາງນີ້ກະຮັບໄດ້ປະມານ 5 ໂຕນເນາະ ແຕ່ວ່າເພິ່ນກໍບໍ່ໃຫ້ຂຶ້ນໃນ ຫຼັກໆແມ່ນມັນໜັກ. ເອົາ ຖືວ່າຕໍ່ໄປເຮົາຊິໄປເບິ່ງບ້ານນາຫົວແຮດເນາະ ບ້ານນາຫົວແຮດ. ກ່ອນຈະເຂົ້າບ້ານນາຫົວແຮດນີ້ກໍພົບກັບລົດຂີ້ຝຸ່ນໄງ່ງ່ອງຫັ້ນແຫຼະ ວ່າຊັ້ນຊະເນາະ ຈົນຈົກແວ່ນຕາອອກມາໃສ່ພຸ້ນແຫຼະ. ນີ້ເກັບກູ້ລະເບີດກາຍໄປເນາະ ມາຮອດບ້ານນາຫົວແຮດກໍພໍ້ກັບຕະແກງ ຕະແກງແກັສ ຖືວ່າແລ່ນແຂ່ງກັນກັບລົດ. ບ້ານນາ ອັນນີ້ກໍຂຶ້ນກັບບ້ານນາຫົວແຮດຄືກັນເນາະ ຊື່ວ່າຄຸ້ມໜອງແກເນາະ ກໍຊິເປັນບ້ານຍາດຕິພີ່ນ້ອງ ໃກ້ຊິດມິດໃກ້ຄຽງເນາະ ເປັນວິຖີຊີວິດຫາກິນຕາມຫ້ວຍຕາມຮ່ອງ ແລ້ວກໍຂຸດຂຽດຂຸດຫອຍເນາະ ຫຼືວ່າຊິໄປອັນນັ້ນ ຈອບນົກຈອບໜູຕາມພູ ໃສ່ກັບໃສ່ຫຼວງ ກໍແລ້ວແຕ່ວິຖີຊີວິດຂອງບ້ານເຮົາເນາະ. ຄືສ່ວນຫຼາຍກໍແມ່ນຫາກິນນຳດົງໂຄກຕາມດົງ ແຍ່ໄຂ່ມົດດອກມົດແດງຍາມນີ້ກໍໄດ້ເນາະ. ເລັກໆນ້ອຍໆກໍຊິບໍ່ຫຼາຍປານໃດ ເພາະວ່າເປັນບ້ານຄຸ້ມໜຶ່ງປະມານຢູ່ 40 ຫຼັງຄາເຮືອນເນາະ ຄຸ້ມໂຕນີ້ ບ້ານນາຫົວແຮດ ກະຊິສຸດປະມານຢູ່ສ່ຳນີ້ເນາະ. ກະກຽມເຂົ້າສູ່ບ້ານນາຫົວແຮດໃຫຍ່ ກໍຄືບ້ານນີ້ກໍເປັນບ້ານເຈົ້າພາບໃນການຈັດການແຂ່ງຂັນກິລາເປັນສ່ວນໃຫຍ່ເນາະ ຄະນະຮັບຕ້ອນ ບຸນໜອງສອງຫ້ອງ ບຸນວັດພະແກ້ວໜອງສອງຫ້ອງ ບ້ານນາໂພເນາະ. ວັນປະຈຳກໍແມ່ນເຈົ້າພາບ ທາງຈັນຈ້ອຍເພິ່ນໄປຢູ່ ກທມ ແລ້ວກໍບໍ່ໄດ້ຈັດກິລາເລີຍປີນີ້ເນາະ. ການວ່າຈັດກິລາ ການຮັບຕ້ອນນີ້ກໍຫຼາຍທີມໄດ້ຊິເຂົ້າມາຮ່ວມເນາະ. ນາະ. ຍ້ອນຫຍັງ? ຍ້ອນວ່າກິລານັ້ນເປັນກິດຈະກຳໜຶ່ງທີ່ວ່າດຶງດູດຄົນໃຫ້ມີຄວາມຢາກຫຼິ້ນ ຫ່າງໄກຢາເສບຕິດ. ນີ້ກໍເຮືອນອາຈານສີປະເສີດເພິ່ນເນາະ. ຖ້າໄປສຸດຄຸ້ມໂຕນີ້ກໍມີຢູ່ປະມານຢູ່ 60 ຫຼັງຄາເຮືອນນະ ຊິແມ່ນເນາະ.ຂ້າພະເຈົ້າກໍໄປເດົາເດີ ຜິດພາດປະການໃດກໍຂໍອະໄພ. ນີ້ແມ່ນທາງແວ່ໄປບ້ານນາມ່ວງເນາະ ຈັກໜ່ອຍ ບ້ານນາມ່ວງ ມຕ ນາມ່ວງ ກໍຊິແວ່ທາງໂຕນີ້ນີ້ຕິ. ອັນນີ້ ຍາມນັ້ນໄປກໍໄປຜ່າຫ້ວຍຍາງຕົວເກົ່າຫັ້ນເນາະ ເຂົ້າສູ່ຂົວ ອັນນັ້ນບ້ານນາແຮດອີກ ກໍຈະຢຸດ. ບ້ານຄຸ້ມນີ້ກໍແມ່ນຄຸ້ມບ້ານໃໝ່ເນາະ ຫຼືວ່າຍ້ອນຫຍັງຈຶ່ງວ່າມີສາມຄຸ້ມ? ຍ້ອນວ່າເຂົາມີໄຮ່ມີນາຕາກ້າຢູ່ໃກ້ໆນີ້ ແລ້ວກໍຍັບຍ້າຍສາຍຂົວອອກມາແຄມທາງເນາະ ເພື່ອເປັນການ ມັນນັ້ນ ບໍ່ບຽດບຽນໃນການລ້ຽງສັດລ້ຽງຫຍັງ ກໍສະດວກສະບາຍເນາະ. ບ້ານໃໝ່ກໍມີຢູ່ປະມານຢູ່ 20 ປາຍຫຼັງຄາເຮືອນນີ້ແຫຼະ. ວິຖີຊີວິດກໍ ນີ້ແນມໄປເຫັນກໍເປັນບ້ານສຸທິເນາະ ກໍຄືເຮືອນເສຍໂປ້ເພິ່ນ ເສຍເປ ເສຍເລເນາະ ຊິແມ່ນສັງກັດຢູ່ຕ່າງປະເທດພຸ້ນຕອນນີ້. ເພິ່ນໃຫ້ແຕ່ປະເຮືອນປະຊານ ໃຫ້ແຕ່ແມ່ຢູ່ ພໍ່ຢູ່ເນາະ ມາຈອບມາແຍງ ມາປັດມາອະນາໄມ ເສຍຕຸນ. ແລ້ວກໍໃກ້ໆເຂົ້າໄປກໍເຮືອນເຈ້ໝວຍເພິ່ນນີ້ ຂຶ້ນໃໝ່ໆໝາດໆເນາະ. ໃກ້ໆຊິຮອດບ້ານສຸທິແລ້ວຕອນນີ້. ຖືວ່າມາຮອດນີ້ກໍແມ່ນນາບ້ານສຸທິເນາະ ກໍເປັນນາທີ່ວ່າຊາຍແດນທີ່ໃກ້ໆກັບນາຂ້າພະເຈົ້າ ຫ່າງຈາກບ້ານກໍປະມານຢູ່ 3 ກິໂລແມັດແຫຼະ ບໍ່ໄດ້ໄກ 3.5 ເນາະ ເສັ້ນທາງໃນຍາມນີ້ກໍພໍໄປພໍມາຢູ່ເນາະ. ກໍເຂົ້າບ້ານສຸທິແລ້ວບັດນີ້ ກໍຄືບ້ານແຄມທາງດຳເນາະ. ບ້ານນີ້ມາຕັ້ງໃໝ່ ກໍມີຢູ່ 10 ປາຍຫຼັງຄາເຮືອນ 20 ປາຍ. ກໍຊິອອກໄປ ກໍຜິດພາດ ຕົວວ່າສັ່ນສະເທືອນ. ບ້ານສຸທິນີ້ຈະເຮັດນາແຊງເປັນອາຊີບເສີມໃນລະດູແລ້ງເນາະ ເຊິ່ງວ່າເຫັນຕົ້ນເຂົ້າເພິ່ນ ກະຂຶ້ນສວຍງາມ. ກໍມາຈອດເຊີນທ່ຽວວັດພະແກ້ວໜອງສອງຫ້ອງ. ນະ ກໍຖືວ່າ ເຂົ້າບ້ານສຸທິເລີຍເນາະ. ຂ້າພະເຈົ້າຫຼີກລົດໜ້ອຍໜຶ່ງ ມື້ຍານີ້. ບ້ານສຸທິ ກະປີ ແຂວງສາລະວັນ ມາສີ່ແຍກ ທາງເຂົ້າວັດນີ້ກໍແມ່ນເປັນທາງຄອນກຣີດ. ຕາມມາດ້ວຍເຮືອນເຈ້ໂຕນເພິ່ນເນາະ ທາງບ່າວວັນ ຖືວ່າເຮືອນຫຼັກພັກໃຫຍ່ ສ້າງລູກປຸກຂຶ້ນເນາະ ກໍຊົມເຊີຍ ຄືທີ່ວ່າເພິ່ນສູ້ຊົນນີ້ແຫຼະ ເຮືອນຫຼັງນີ້ແຫຼະ ມີຮ້ານຂາຍເຄື່ອງທາງໜ້ານີ້ ຕາມໄປດ້ວຍເຮືອນເຈ້ແອນຂອງເພິ່ນເນາະ. ເຂົ້າມາຫຼັກໆກໍແມ່ນສາມແຍກວັດນະ ທາງຂ້າພະເຈົ້າກໍຈະເປັນຂວາມື ທາງເຮືອນຂ້າພະເຈົ້າກໍລົງໄປໃຕ້ ຫຼືບ້ານເຮົາເອີ້ນວ່າໃຕ້ວັດຫັ້ນແຫຼະ ເໜືອວັດໃຕ້ວັດເນາະ ເປັນບ້ານໃຕ້ສຸດເຕີບພຸ້ນແຫຼະ. ບ້ານສຸທິນີ້ກໍລະດົມກັນຖອກດິນເນາະ ກໍຈ້າງເຂົາມາຖົມທາງ ກໍມູນຄ່າຢູ່ 60 ປາຍລ້ານພຸ້ນລະ ຖືວ່າສຳເລັດເນາະ. ກໍຊິແມ່ນຄືຄອບຄົວເທົ່າໃດ ທາງຂ້າພະເຈົ້າກໍບໍ່ຮູ້ ຄືເຫັນໃນຂ່າວດອກ ຈັ່ງຂ້າພະເຈົ້າກໍບໍ່ໄດ້ຄ່ອຍມາບ້ານດອກເນາະ ເດືອນລະເທື່ອ 2 ເດືອນລະເທື່ອ ບາງເທື່ອກໍບໍ່ໄດ້ມາ ມີແຕ່ສົ່ງຂ່າວສົ່ງຄາວ ກໍຈົນຮອດເຮືອນຂ້າພະເຈົ້າ ລຽບຮ້ອຍເນາະ. ກະເຫັນເອື້ອຍ ເຫັນອັນນັ້ນ ນັ່ງເພິ່ນຖ້າຢູ່ນີ້. ນີ້ເຮືອນນ້ອງ. ຂໍຂອບໃຈທີ່ຮັບຊົມແຕ່ຕົ້ນຈົນຈົບເນາະ. ພົບກັນໃໝ່.